ກັບມາອີກແລ້ວເນາະ, ມື້ນີ້ເຮົາຈະມາສາທິດການໃຊ້ຮອດສະປອດ ຄືໝາຍເຖິງການແຊອິນເຕີເນັດໃຫ້ກັບອີກເຄື່ອງໜຶ່ງຢູ່ໃນໄອໂຟນ ວ່າຈະມີຂັ້ນຕອນໃດເນາະ. ຂັ້ນຕອນນີ້ຖືວ່າບໍ່ຍາກ. ດຽວນີ້ເນາະ ເຮົາຈະແຊໃຫ້ເຄື່ອງອື່ນເນາະ, ເຮົາກໍເຂົ້າໄປການຕັ້ງຄ່າຄືເກົ່າ ແລ້ວເລື່ອນລົງມາ ມັນຈະມີຄຳວ່າຮອດສະປອດສ່ວນບຸກຄົນເນາະ ຫຼືວ່າຂອງບາງລຸ້ນໄອໂຟນຈະຢູ່ອັນເຊລູລາ, ແຕ່ວ່າລຸ້ນນີ້ຈະຢູ່ທີ່ຮອດສະປອດສ່ວນບຸກຄົນ, ໃຫ້ຄລິກເຂົ້າໄປ ແລ້ວຈະມີຄຳວ່າລະຫັດສຳລັບໄວຟາຍ. ຖ້າເຮົາຢາກປ່ຽນ ເຮົາກໍດັບຄລິກເຂົ້າໄປ ແລ້ວກໍລຶບຖິ້ມ ເຮົາກໍປ່ຽນ, ແຕ່ກໍລະນີນີ້ບໍ່ປ່ຽນ ມີແຕ່ຊິໃສ່ລະຫັດນີ້ເລີຍ. ເສັດສິ້ນ ແລ້ວກໍຕິກຄຳວ່າເປີດ.